ຄືຊິແບບວ່າບໍ່ມີສັນຍານອີ່ຫຍັງຊື່ໆ ເປັນຂ່າວດັງແຮງໃນເມືອງໄທຕອນນີ້. ຂໍໃຫ້ນ້ອງເດີນທາງປອດໄພເນາະ. ມາຢູ່ມາເຊົາເຮືອນເສຍຕາມບ້ານຄົນໄທ ພີ່ນ້ອງເອີຍ ຄັ້ງແລກໃນຊີວິດເດີ. ຄົນລາວເຮົາເນາະ ສ່ວນຫຼາຍຖ້າໄປນອນບ້ານເພິ່ນເມືອງອື່ນຕ່າງຖິ່ນ ແມ່ນວ່າຈະໄດ້ຄອບກັງວົນໃນການທີ່ຈະມານອນເຮືອນຄົນໄທອີກບໍ່ໃນລອບໜ້າເນາະ. ກໍຢາກອັບເດດແບບຣຽວໆ ໃຫ້ທ່ານຜູ້ຊົມໄດ້ເບິ່ງການໃຊ້ຊີວິດ ກໍເປັນກຳລັງໃຈໃຫ້ທຸກຄົນທີ່ຢູ່ບ້ານຢູ່ເມືອງ ທີ່ທໍ້ທີ່ແທ້. ຢາກໄດ້ໂລໄດ້ເດ ອີຫຍັງຄືກັນ. ເຈົ້າກໍຢາກໄດ້ໂລອີກ. ຢາກໄດ້ຄືກັນ. ໂອ້ຍ ເທວະດາເອີຍ ຢາກໄດ້ໂລ. ບັດນີ້ມີແຜນ ຕອນແລກວ່າຊິໄປປາກເຊ ບັດນີ້ຕ້ອງໄປຢ້ຽມແມ່ ຕ້ອງໄປຢ້ຽມແມ່ ແມ່ລາວບໍ່ຄ່ອຍສະບາຍ. ບາຍບາຍ. ເລີຍວ່າຊິຂີ່ລົດເຂົ້າໄປບ້ານແມ່ເລີຍ ໄປເມືອງຄົນ ຈັ່ງຊິເຂົ້າຊຸມແພອີກ 100 ກວ່າກິໂລ ກໍເລີຍຊິຕ້ອງໂທບອກພໍ່. ກັບກັນເດີ ກັບມື້ນີ້ບໍ່ ຈະດຳນະ ຈັກໂມງ ກັບຈັກໂມງ? ສວຍໆ. ສວຍໆ ໂອ້ ໂອເຄ ໂອເຄຄ່ະ. ໂອ້ຍ ເບິ່ງສະພາບ ກັບມາອີກນະ. ເບິ່ງລູກ ນອນປັດຈຸບັນ ກັບມາອີກນະ. ມັນດູສະບາຍ. ມາຫຼິ້ນປາກເຊກໍມາທາງນີ້ຫວາ ງ່າຍ. ກໍຍັງເບິ່ງຊຸດນອນໄອ້ຕາດຳ. ແມ່ນຄັບ ແມ່ຍິນດີຕ້ອນຮັບສູ່ຜູ້ສູ່ຄົນນັ້ນແຫຼະ. ຄັນມາທ່ຽວເມືອງອຸບົນຂອງເຮົາເນາະ ຄິດວ່າບໍ່ວ່າແຕ່ທີ່ພັກທີ່ຫຍັງກໍສາມາດຕິດຕໍ່ໄດ້ຄັບ. ຜູ້ສາວຕ້ອນຮັບຢູ່ບໍ່? ສາວໂສດ. ຮັບເບິດ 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 ບໍ່ຕິດ. ລູກຕິດຮັບບໍ່? ຮັບ. ຈິງໆ ເຮົາຈະໄປເຮັດງານຄັບ. ໄປລະ. ເອົາ ເດີນທາງປອດໄພເດີແມ່ ເດີນທາງປອດໄພ. ເອົາ ໂອກາດໜ້າຄືຊິໄດ້ໄປຢາມເນາະ. ໄປວຽງຈັນລະ ໄປໄຊສົມບູນທັກຫາເດີ. ໂດຍ ໂອເຄເນາະ. ກໍຊິພາໄປ ກໍຊິໄປນຳທີມງານຢູ່ຄືເກົ່ານີ້ແຫຼະ. ໄປ ໄປ ໄປ. ພັກຜ່ອນສະບາຍດີ. ກັນພົບຫຼາຍໆເທື່ອ. ເດິກວ່າ. ໂອເຄ ໂຊກດີເດີ. ພໍ້ກັນໃໝ່. ໂດຍ. ຢ່າລືມເຮັດຫຼານໃຫ້ພໍ່ເດີ. ໂດຍ. ພໍ່ຖ້າອຸ້ມຫຼານຢູ່ເດີ. ໂດຍ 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 ໄດ້ ມີຄວາມສາມາດ ໃຫ້ມີຄວາມສາມາດເດີ. ໂດຍ. ບໍ່ໄດ້ລາງວັນເດ້ ຄັນບໍ່ມີຄວາມສາມາດ. ນອນພັກຜ່ອນຕໍ່ຊະ. ກາບສະບາຍດີເບິດສຸຂູສຸຄົນ ມາພົບກັບແມ່ໃຫຍ່ຕາດຳຄົນເກົ່າພີ່ນ້ອງ ຍັງຢູ່ວາລິນຢູ່ເດີ ຍັງຢູ່ເຮືອນພີ່ກິກພີ່ຕາມຢູ່ພີ່ນ້ອງ. ມື້ຄືນນີ້ນອນເດິກໆ ເພາະວ່າເປັນມື້ແລກເນາະ ຂອງການເຂົ້າພັນສາ FC ແມ່ໃຫຍ່ຕາດຳອາດຈະຮູ້ດີວ່າແມ່ໃຫຍ່ຕາດຳກະທຳມະທຳໂມ ທຳມະໂນໄປຈັ່ງຊັ້ນລະ. ສາທຸເນາະພີ່ນ້ອງ ເຂົ້າພັນສາແລ້ວກະຕັ້ງໃຈຮັກສາສິນ ງົດເຫຼົ້າເຂົ້າພັນສາ ແລະທີ່ສຳຄັນງົດເວົ້າພື້ນເດີພີ່ນ້ອງເດີ. ມື້ນີ້ເປັນມື້ທີ່ຊິໄດ້ພາກັນເມືອ ທີ່ຈິງນະຢາກຢູ່ຕໍ່ໄດ໋ນີ້. ແມ່ນບໍ່? ແມ່ນ ບໍ່ທັນໄດ້ຢາກເມືອ ບໍ່ທັນຢາກເມືອ. ຢາກມາພັກຜ່ອນ ຮູ້ສຶກວ່າມາເມືອງໄທແລ້ວ ບໍ່ໄດ້ມາແຕ່ທ່ຽວໃດ໋ ຮູ້ສຶກວ່າມາພັກຜ່ອນຫຼາຍຢ່າງ ມັນເບົາຈິດເບົາໃຈເນາະ. ໂອ້ຍ ເວົ້າປານວ່າເພິ່ນຢູ່ເຮືອນຫັ້ນ ເພິ່ນໜັກມົກໜັກໃຈເອົາແທ້ເອົາວ່າ. ແມ່ຢູ່ເຮືອນແລ້ວຊິວ່າ ມັນສະບາຍໃຈໃດ໋ພີ່ນ້ອງ ໃນໃຈຫັ້ນຢາກໄປເລີຍ ດຽວນີ້ຈະເປັນຈັ່ງໃດ ຢາກໄປເລີຍ ຢາກໄປລໍເກັບໄປເລີຍ ໄປຫາໝ່ອງນັ້ນໝ່ອງນີ້ ແວະຫັ້ນແວະນີ້ ຢາກເປັນນັກທ່ອງທ່ຽວເນາະ. ແຕ່ກະວ່າແຫຼະ ເຮົາຕ້ອງມີຄົນຢູ່ເບື້ອງໜ້າ ແລະ ຢູ່ເບື້ອງຫຼັງ ແລະ ກ່ອນອື່ນໝົດ ມື້ນີ້ກະພາກັນເບິ່ງຂ່າວເນາະພີ່ນ້ອງ ເບິ່ງຂ່າວຕັ້ງແຕ່ມື້ທຳອິດທີ່ວ່າລາວເປັນລຸ້ນນ້ອງໃດ໋ ນ້ອງອາລຸນເນາະ ອາຣູ ນ້ອງອາຣູ ທີ່ວ່າເປັນຢູທູບເບີດັງ ຮາຣູ ຂ້ອຍເອີ້ນລາວອາຣູ ໄດ້ໄປປ່ຽນຊື່ເຂົາ ມັກປ່ຽນຊື່ ມັກຕິດຕາມລາວຢູ່ໃນເພຈ ຫຼືໃນຕິກຕັອກ ເປັນຢູທູບເບີດັງຜູ້ໜຶ່ງທີ່ແບບວ່າເບິ່ງລາວໄປທ່ຽວແບບມີແຕ່ບ່ອນແປກໆ ຮອບໂລກເນາະ. ບໍ່ຄິດວ່າເພິ່ນຊິແບບວ່າເສຍ ຄິດວ່າ ອູ້ ຄືຊິແບບວ່າບໍ່ມີສັນຍານອີ່ຫຍັງຊື່ໆ ເປັນຂ່າວດັງແຮງໃນເມືອງໄທຕອນນີ້ກະ ໄດ້ເລື່ອງລາວ ຂ່າວອອກມາວ່າ ເພິ່ນເສຍແລ້ວ ກໍສະແດງຄວາມເສຍໃຈນຳເດີ ຈົນເວົ້າບໍ່ຖືກເນາະ ຈົນຖ່າຍຄລິບຢູ່ໃນງານອັນນັ້ນມື້ວານນີ້ ຈົນອຶ້ງເລີຍວ່າ ລາວເສຍອີ່ຫຼີບໍ່ ຈົນແບບວ່າ ມັນແບບວ່າບໍ່ໜ້າແບບວ່າເປັນຄວາມຈິງຫັ້ນນະພີ່ນ້ອງ. ກະນ້ອງຄືຊິເດີນທາງແບບວ່າສຸດແລ້ວຂອງທາງໂລກ ເຖິງຈຸດໝາຍ ແມ່ນ ມັນເຖິງຈຸດໝາຍທາງໂລກ ແບບວ່າພາລະກິດຂອງນ້ອງເພິ່ນແລ້ວໄວ ແລ້ວໄວກວ່າຄົນອື່ນ. ບັດນີ້ເພິ່ນກໍຈະຕ້ອງໄດ້ໄປຕໍ່ເນາະພີ່ນ້ອງ ກໍຂໍໃຫ້ນ້ອງເດີນທາງປອດໄພເນາະ. ສິ່ງສຳຄັນພີ່ນ້ອງ ຊື່ສຽງ ເງິນຄຳເອົາໄປບໍ່ໄດ້ ມີແຕ່ບຸນກັບບາບເດີພີ່ນ້ອງ. ຊື່ສຽງກໍເອົາໄປນຳໄດ້ຄືກັນ ແຕ່ວ່າຕ້ອງເປັນຊື່ສຽງໃນທາງຄຸນງາມຄວາມດີເທົ່ານັ້ນເດີ. ຊື່ສຽງໃນທາງທີ່ບໍ່ດີນີ້ກໍເອົາໄປນຳບໍ່ໄດ້ເດີ ມີແຕ່ມັນຍັງຢູ່ໃນໂລກນີ້ໃດ໋. ແມ່ໃຫຍ່ຕາດຳກໍເປັນອີກຜູ້ໜຶ່ງທີ່ສຶກສາທຳມະ. ປີນີ້ຮູ້ສຶກວ່າເປັນປີທີ່ເຂົ້າເຖິງມາກໆ. ຂອບຄຸນຫຼາຍໆ FC ແລ້ວກະຄົນຮັກຄົນແພງທີ່ສະໜັບສະໜູນທາງນີ້. ສາທຸ. ມື້ຄືນນີ້ກໍໄຫວ້ພະ ນັ່ງສະມາທິຈົນເດິກ ຈົນ 3 ໂມງ. ເບົາຈິດເບົາໃຈພີ່ນ້ອງ ວ່າຊັ້ນຊະ. ແລ້ວກໍທີ່ສຳຄັນກໍມື້ນີ້ຊິພາມາເບິ່ງເບື້ອງຫຼັງນາງງາມ. ແມ່ນ ເບື້ອງຫຼັງນາງງາມ. ສະບາຍດີ FC ແມ່ໃຫຍ່ຕາດຳເດີ. ຈັກເຫັນບໍ່ເຫັນເດນີ້ ເພາະວ່າປິດຈໍໄວ້. ແມ່ໃຫຍ່ຕາດຳມື້ນີ້ກໍພາມາຢູ່ມາເຊົາເຮືອນເສຍຕາ ບ້ານຄົນໄທພີ່ນ້ອງເອີຍ. ຄັ້ງແລກໃນຊີວິດເດີ ສາວຫ້ອງໄດ້ມາຈັ່ງຊີ້. ກ່ອນອື່ນຊິອອກເຮືອນ ມື້ນີ້ພໍ່ໃຫຍ່ຕາມວ່າຊິພາໄປເລາະອີກບ້ານໜຶ່ງ ໄປເກັບບັນຍາກາດກາງເວັນ ເຊິ່ງວ່າຖາມປຶບສອງຄົນ ແມ່ໃຫຍ່ທາງສາລະວັນ ບໍ່ປະຕິເສດ ໄປ. ຖ້າເຈົ້າຊິໄປເກັບ ເຈົ້າຈະບໍ່ທັນລົດຮອບ 2 ໂມງ ຂ້ອຍຈະແຈ້ງເຈົ້າໄວ້ອີ່ຫຼ້າ. ຄືວ່າຊັ້ນ? ມັນດົນ ມັນຊ່ວງເທດສະການແນວນີ້ ນ້ອງຫ້ອງ ລົດຫຼາຍ ໄປກັນໄປກັນມາ ຊ້ຳຊິຮອດບ້ານເຮົາສອງຕໍ່. ມີແຕ່ວ່າເຈົ້າຕ້ອງວາງແຜນສຳຮອງ ຕ້ອງມີລົດທີ່ມັນຊ້າກວ່າ 2 ໂມງ. ລົດຈິດປະສົງ 8 ໂມງ. ໂອເຄ ລົດເມເດ້. ໂອເຄ ເຈົ້າຊິໄດ້ເມືອກາງຄືນ. ຄັນວ່ານ້ອງຫ້ອງເມືອກາງຄືນ ດຽວຊິພາຈັດເຕັມ. ນີ້ ບໍ່ໃຫ້ຟ້າວ ບໍ່ໃຫ້ມີແນວຂ້ອງແນວຄາ ມັນຈະບໍ່ມ່ວນເນາະ. ຈະບໍ່ມ່ວນ. ນີ້ຊິໂທໄປຖາມເຂົາເຈົ້າກ່ອນນີ້ ວ່າລົດຈິດປະສົງຫັ້ນອອກບໍ່ ຊິເມືອເມືອງໂຂງມີບໍ່? ແມ່ນ. ຊິໂທຖາມເຂົາເຈົ້າກ່ອນ ພວກລົດເມວ່າຊັ້ນຊະ ລົດທີ່ເຂົາທ່ຽວໄປວຽງ ແຕ່ວ່າຈັ່ງໃດເຂົາກໍກາຍບ້ານເຮົາຢູ່ແລ້ວ ເຮົາກໍຕ້ອງໄດ້ຖາມກ່ອນ ບໍ່ຊັ້ນກໍນອນປາກເຊອີກຄືນໜຶ່ງ ຄັນມື້ອື່ນມີລົດເມືອ. ນອນນຳຂ້ອຍ. ໂອ້ຍ ເສື້ອເບິດແລ້ວ ຊິໄດ້ປີ້ນສະລິບໃສ່. ຂ້ອຍມີຊຸດໃໝ່ຢູ່. ຂ້ອຍຊິໄດ້ປີ້ນສະລິບໃສ່. ຂ້ອຍມີສະລິບໃໝ່ ຂ້ອຍມີຊຸດໃໝ່ໃຫ້ນຸ່ງ. ພຸ້ນນະ ມື້ອື່ນຫັ້ນມີລົດອ້າຍຊິເມືອ. ໂອ້ ຄວາມໝາຍ ມື້ອື່ນຫັ້ນມີ ເຂົາແລ້ວວຽກ ພວກກຸ່ມອິນຟູຢູ່ວຽງຫັ້ນ ເຂົາຊິເມືອວຽງ ຖ້າວ່າເຂົາຊິແວ່ສົ່ງກໍໄດ້ ຖ້າກັນວ່າຊັ້ນ. ຖ້າຄັນຊັ້ນ ຊິພາໄປເກັບອັນເຂົ້າປຽກຍາມເຊົ້າ ແລ້ວກໍຈຶ່ງເມືອມື້ອື່ນ. ເຂົ້າປຽກແບບ ແບບໃດ? ເຈົ້າບໍ່ເຄີຍເຫັນ ຊອຍເອົາມືເລີຍ ຕ້ອງລຸກແຕ່ 5 ໂມງຈຶ່ງທັນ ຈົນ 7 ໂມງກໍເບິດແຫຼະ. ປາດ ຢູ່ໃສລະ? ຢູ່ບ້ານເມືອງເກົ່າແກ່ ຢູ່ອັນຟາກທ່າຫີນ. ເປັນຮ້ານຂອງຄົນຫວຽດ ສືບທອດມານີ້ ຮ້ານເຂົ້າປຽກນີ້ ບໍ່ແມ່ນ 100 ປີແລ້ວບໍ່? ຊິພາໄປເກັບເນາະ. ຄັນໄດ້ຢູ່ເດີ ຄັນໄດ້ຢູ່ ແມ່ນ ຝາກອີ່ແມ່ອີກມື້ໜຶ່ງເດີ. ແລ້ວກະຈະຖາມນ້ອງຫ້ອງ ຈ້າ ເປັນສາວລາວອີກຜູ້ໜຶ່ງທີ່ມາທ່ຽວຝັ່ງໄທ ມາແບບນີ້ເປັນຄັ້ງແລກ ມາແບບວ່າແບບບໍ່ແມ່ນຄຸນໜູເນາະ ແບບນັ່ງລົດ ນັ່ງລົດຕໍ່ຫຼາຍຕໍ່ ແລ້ວກໍອີກຢ່າງທີ່ສຳຄັນ ມານອນບ້ານຄົນໄທເປັນຄັ້ງແລກ ເປັນຈັ່ງໃດ ນອນຫຼັບຝັນດີຢູ່ບໍ່? ນອນຫຼັບຝັນດີ ມື້ແລກ ເວົ້າໄດ້ບໍ່? ເວົ້າໄດ້. ມື້ແລກກໍຫຼັບໆຕື່ນໆ. ເປັນຈັ່ງໃດ ມັນບໍ່ຊິນ? ຂ້ອຍແຄ່ ຂ້ອຍບໍ່ຊິນແນ່ ແລ້ວຂ້ອຍແຄ່ກາດຢູ່ບ່ອນນອນ ແຕ່ຂ້ອຍບໍ່ເຫັນຜ້າເຮີ້ຍ ຊາວແມ່ ຂ້ອຍບໍ່ຄິດວ່າເຫັນຜ້າ. ຄືນທີສອງຂ້ອຍບໍ່ເຫັນເພິ່ນ ອ້າວ ຂ້ອຍວ່າ ຂ້ອຍມາຂໍພັກຂໍເຊົາເດີ ຂ້ານ້ອຍເຈົ້າຖິ່ນເຈົ້າຖານ ຂ້ອຍວ່າ ຂໍໃຫ້ຄຸ້ມຄອງຂ້ານ້ອຍ ນອນຫຼັບຝັນດີເດີ ນອນຫຼັບນອນແຈບ. ເພາະວ່າ ຂ້ອຍຫຼັບ ພວກເຈົ້າ ນ້ອງລັດວ່າເວົ້າເລື່ອງ ເຈົ້າເວົ້າຫຍັງນຳລາວນີ້ ຂ້ອຍຍັງບໍ່ໄດ້ຍິນ. ແລ້ວຕື່ນມາຂ້ອຍໄດ້ຍິນແຄ່ສຽງພີ່ຕາມເພິ່ນເວົ້າກັນກັບພີ່ກິກຢູ່ເນາະ. ແຈ້ງແລ້ວ ສະແດງວ່າແຈ້ງແລ້ວ. ຫຼັບຕອນຄ່ຳຮອດແຈ້ງແຄ່ນັ້ນເອງ. ຖືວ່ານອນຫຼັບຝັນດີ ແລະ ບໍ່ໄດ້ມີເລື່ອງຫຍັງໃຫ້ກັງວົນໃຈອີກ. ເພາະວ່າຫຍັງ ຄົນລາວເຮົາເນາະ ສ່ວນຫຼາຍຖ້າໄປນອນບ້ານເພິ່ນເມືອງອື່ນຕ່າງຖິ່ນ ແມ່ນວ່າຈະໄດ້ຂອບພະເຈົ້າ ສະຖານທີ່ຢູ່ບ່ອນນັ້ນໆເນາະ ເຈົ້າຖິ່ນເຈົ້າຖານ ຄູບາອາຈານເຮືອນເພິ່ນຈະຕ້ອງໄດ້ຂອບ ເພາະວ່າເປັນປະເພນີຂອງຄົນແຕ່ກ່ອນ. ແຕ່ວ່າປັດຈຸບັນນີ້ກະບາງຄົນເຂົາກໍບໍ່ຖື ແຕ່ວ່າເຮົາຍັງຖືຢູ່ເນາະ. ແມ່ນ ຖືເພື່ອຄວາມສະບາຍໃຈເຮົາຫັ້ນແຫຼະ. ແລ້ວບັດນີ້ຮູ້ສຶກວ່າມານອນເຮືອນຄົນໄທສະດວກສະບາຍບໍ່? ສະດວກສະບາຍແຮງ ບໍ່ມີອີ່ຫຍັງມາກວນໃຈ ບໍ່ມີ ເທິງທາງໂລກ ແລະ ທາງທຳ ບໍ່ມີທັງທາງໂລກ ແລະ ທາງທຳ. ໂອ້ຍ ແມ່ໃຫຍ່ເວົ້າຊະເຫັນພາບເນາະ. ເອົ້າ ມັນເລີ່ມຊິຕິດເຊື້ອແລ້ວເດ້ນີ້ ເລີ່ມຊິໄດ້ບາລະມີແຜ່ມາແລ້ວ ຈາກແມ່ໃຫຍ່ຕາດຳ ພີ່ນ້ອງເອີຍ ວ່າຊັ້ນຊະ. ນ້ອງລັດເດ ນອນຝັນດີຢູ່ບໍ່? ນ້ອງລັດຝັນເລກຢູ່ບໍ່? ບໍ່ ບໍ່ຝັນ. ຮູ້ສຶກອັນ ເຈົ້າຮູ້ສຶກບັກໜາວແຕກເບິດຄືນບໍ່? ແມ່ນ ໜັງຫົວໂພ ແຕ່ວ່າຊິເຈັບແຕ່ກວ່າເກົ່າໜ້ອຍໜຶ່ງ. ອັນແມ່ໃຫຍ່ຕາດຳ ອັນເວົ້ານິທານສູ່ເພິ່ນຟັງ ເພິ່ນຢ້ານ. ເອີຍ ຄົນໂຕນ້ອຍໆ ສະມາວ່າຢ້ານຜີເນາະ. ໂອ້ຍ ເພິ່ນສັ່ງເດ້ ຕອນຊິນອນເພິ່ນວ່າ ບໍ່ໃຫ້ເວົ້າເດີ ຂ້ອຍຊິນອນ ເພິ່ນວ່າ. ແມ່ໃຫຍ່ຕາດຳກໍຍັງເວົ້າ. ຂ້ອຍມັກພະໂລເພິ່ນ ມັກເວົ້ານິທານໃຫ້ເດັກນ້ອຍຟັງ. ເຮັດຈັ່ງໃດຂອງເຮົາເປັນຜູ້ເຖົ້າເນາະ ກໍເວົ້າແຕ່ນິທານໃຫ້ລູກໃຫ້ເຕົ້ານີ້ແຫຼະຟັງ ພີ່ນ້ອງເອີຍ. ເດັກນ້ອຍໂຕໃຫຍ່ຢ່າຊິໄປຢ້ານຜີເດີ. ບັດນີ້ໄປຢູ່ໄຮ່ຢູ່ນາຈັ່ງໃດ ມື້ຄຳແສງບໍ່ຢູ່ເດ້? ບໍ່ໄດ້ຢູ່ຄືກັນ ໄປນອນນຳຍ່າ. ບໍ່ ເນາະ ບໍ່ໄດ້ຢູ່ຄືກັນຈ້າ. ແລ້ວບັດນີ້ກໍຊິຖາມນ້ອງລັດນຳເນາະ ຄວາມຮູ້ສຶກໄດ້ມານອນເຮືອນແບບວ່າຄົນໄທຫັ້ນນະ ຮູ້ສຶກວ່າມີບ່ອນໃດທີ່ແບບວ່າມັນບໍ່ສະດວກບໍ່? ໂອ້ຍ ສະດວກເບິດ ສະດວກເບິດ. ເຈົ້າເຄີຍໄປນອນເຮືອນຄົນໄທຫຼາຍເດ້ນີ້ເນາະ? ແມ່ນ ຫຼາຍກວ່າໝູ່ ຄືຊິແມ່ນອັນຂ້ອຍກັບຄຳແສງນີ້ລະ. ເພິ່ນມີອ້າຍຮັກຫຼາຍ ເອື້ອຍຮັກຫຼາຍ ບ່ອນອື່ນ FC ຫຼາຍ ແລ້ວກໍສະດວກສະບາຍ ບໍ່ວ່າຢູ່ໃສ ກໍໄດ້. ເພິ່ນຄົນຈັກ ເພິ່ນຄົນງ່າຍ ຄົນກິນງ່າຍຢູ່ງ່າຍ ເຜື່ອແຜ່. ເປັນຄົນໃຈບຸນ ຈຶ່ງວ່າຮ້າຍເປັນຢູ່ບໍ່ລູກ? ບໍ່ຄ່ອຍໄດ້ຮ້າຍ ບໍ່ຄ່ອຍຮ້າຍ. ແມ່ນ ສ່ວນຫຼາຍຊິຮ້າຍເຈົ້າຂອງ. ເປັນຫຍັງຄືຕ້ອງຮ້າຍຕົວເອງ? ຄືຈ້າແທ້ ແບບອີ່ຫຍັງບໍ່ຖືກໃຈ. ໂອ້ຍ ຢ່າເປັນຄົນໂທດຕົວເອງແນວນັ້ນເດີ. ລາວເປັນ ບໍ່ ໂທດເຈົ້າຂອງໄວ້ກ່ອນເນາະ. ມີ ເຂົາເອີ້ນຂັນຕິ ຂັນຕິບາລະມີລາວຫຼາຍ ສະມາທິ ເນາະ. ເປັນຄົນຈຽມ ແລ້ວມັນຊິຜິດໝູ່ ຢ້ານໝູ່ເສຍໃຈເນາະ. ເຄີຍເຈີເຫດການແບບວ່າໄປນອນເຮືອນຄົນໄທແລ້ວແບບວ່າ ເຂົາແບບວ່ານອນບໍ່ໄດ້ ຫຼືວ່າຫຍັງບໍ່? ບໍ່ມີເນາະ. ບໍ່ມີ ບໍ່ມີ. ນ້ອງຫ້ອງເດ ຊິໄປລາວ ຄົນໄທໃຈກວ້າງ. ແມ່ນ ຮູ້ຈັກເລິກໆ ໃຈກວ້າງ. ເຂົາມີອັນແບບວ່າ ລະບົບເຂົາຫັ້ນ ມັນຊິມີແບບອັດຕະໂນມັດເລີຍ. ຄັນວ່າເຮົາເຮັດກໍ່ການຮ້າຍອີ່ຫຍັງຫັ້ນ ເຂົາຊິຮູ້ເລີຍທັນທີ. ເພາະວ່າເຮົາອັນສະແກນໜ້າເຂົ້າມາ ເຮົາຢູ່ໃສເຂົາຮູ້ຈັກເບິດເດ້. ເພາະວ່າຕອນເຮົາຊິເຂົ້າມາ ເພິ່ນກອກທີ່ຢູ່ເນາະ. ທີ່ຈິງແລ້ວຫັ້ນ ຂ້ອຍນີ້ວ່າເຮັດລະບົບແບບເມືອງໄທ ລະບົບສາກົນ ຫຼືວ່າລະບົບເມືອງນອກນີ້ ດາວທຽມມັນກໍເຫັນເບິດເດ້. ເພາະວ່າກ່ອນທີ່ເຮົາຈະເຂົ້າຢຽບປະເທດເຂົາ ຫຼືວ່າບ້ານເຂົາເມືອງເຂົາຫັ້ນນະ ພາສາບ້ານເຮົາຫັ້ນນະ ມັນຖືກຕ້ອງຕາມກົດໝາຍ ເຂົາສະແກນເຈົ້າມາແລ້ວ ຕັ້ງແຕ່ຢູ່ດ່ານຢູ່ ຕມ ຫັ້ນນະ. ເຈົ້າຊິເປັນຄົນຮ້າຍ ຄົນບໍ່ດີ ຄົນຊົ່ວ ຫຼືວ່າເຈົ້າຊິເປັນຄົນອີ່ຫຍັງກໍຕາມ ເຈົ້າຊິໄປຢູ່ໃສກໍຕາມ ເຂົາຊິບໍ່ລະລາບລະຫຼວມເຈົ້າ ມີແຕ່ວ່າຖ້າເອົາເຈົ້າຢູ່ດ່ານໂລດ. ສົມມຸດວ່າເຈົ້າໄປກໍ່ການຮ້າຍມາແມ່ນບໍ່? ເຈົ້າກໍອອກດ່ານຄືເກົ່າ. ເພາະວ່າຢາກບໍ່ຢາກເຈົ້າຕ້ອງ ແມ່ນ ເຂົາຈະປະສານເນາະ. ລະບົບນີ້ນີ້ມັນເປັນລະບົບທີ່ແບບວ່າ ກໍ່ການແບບ ຄືວ່າເຮົາກໍ່ການຮ້າຍ ເຂົາ ຕຽມເອົາເຈົ້າ ໄປພຸ້ນ ເຮົາກໍຖືກແລ້ວ. ແມ່ນ ລະບົບເຂົາໂອເຄ. ບາດນີ້ນ້ອງຫ້ອງບໍ່ໄດ້ມີຄວາມກັງວົນໃນການທີ່ຈະມານອນເຮືອນຄົນໄທອີກບໍ່ໃນລອບໜ້າ ຄືຢູ່ບ່ອນນີ້? ໄດ້ເລີຍ ມາໄດ້ ເລີຍ ບໍ່ໄດ້ກັງວົນເນາະ. ນັ້ນ ສາວລາວຄອນເຟີມເນາະພີ່ນ້ອງ. ແມ່ໃຫຍ່ຕາດຳກໍຂໍໂທດເດີ ອັນຕື່ນປຸບກະມີອັນທີມງານພໍ່ສົມດີ ແລ້ວກະນ້ອງຕົວໂຍຍເພິ່ນມາລາເນາະ. ບັດບໍ່ຮູ້ວ່າເພິ່ນຊິມາແຕ່ເຊົ້າ ກໍເລີຍວ່າພາກັນນອນບໍ່ທັນຕື່ນ 7 ໂມງແລ້ວຍັງບໍ່ທັນໄດ້ຕື່ນພີ່ນ້ອງເອີຍ. ແລ້ວກໍບໍ່ໄດ້ແກະຂີ້ຫູຂີ້ຕາ ຂໍໂທດຂໍອະໄພເດີທີ່ບໍ່ສຸພາບເນາະ. ກໍຢາກອັບເດດແບບລຽວໆ ໃຫ້ທ່ານຜູ້ຊົມໄດ້ເບິ່ງການໃຊ້ຊີວິດຂອງເຮົາໄປນຳ ວ່າຊັ້ນຊະ. ແມ່ໃຫຍ່ຕາດຳກໍເນັ້ນຈັ່ງຊີ້ຫັ້ນແຫຼະ. ບິ່ງໄປ ມື້ນີ້ໄປໃສ ມື້ນີ້ໄປກິນຫຍັງ ມື້ນີ້ໄປຫຼິ້ນນຳໃຜ ມື້ນີ້ໄປພໍ້ໃຜ ໄປເຮັດຫຍັງ ໄປເຈີເຫດການແນວໃດ ກໍແບບວ່າຢາກອັບເດດ ຄືເຮົາມາລຽວໆ ສົດ ໆ ບໍ່ມີຄຳວ່າໂລເລ. ເຮົາຖ່າຍຄລິບທຸກວິນາທີແນວນີ້ ໂລເລບໍ່ໄດ້. ໂລເລບໍ່ໄດ້ແປວ່າແນວໃດ? ຢູ່ໃນກອບໃນເສັ້ນຕະຫຼອດຫັ້ນນະ. ກະເປັນປະສົບການອີກຢ່າງໜຶ່ງທີ່ເຮົາໄດ້ພານ້ອງຫ້ອງມາ ໄດ້ມາ ແຕ່ທີ່ສຳຄັນໄດ້ມາຮັກມາແພງກັນໄດ໋ພີ່ນ້ອງ. ຕາດຳນີ້ບໍ່ແຄເລື່ອງທີ່ມັນແບບວ່າ ຄືແບບວ່າ ເອີຍ ຕ້ອງແບບວ່າ ເຈົ້າຕ້ອງແບບວ່າ ມານຳຂ້ອຍຕ້ອງແບບວ່າ ເອີຍ ເຈົ້າຕ້ອງແນວນັ້ນແນວນີ້ນຳຂ້ອຍ ບໍ່ ເປັນຄົນເອົາໃຈຄົນ ແລະບໍ່ສົນທີ່ແບບວ່າຈະວ່າ ຕ້ອງໄດ້ແບບວ່າ ໂອ້ຍ ຕ້ອງຖ່າຍຄລິບ ຕ້ອງລົງຄລິບ ຕ້ອງລຽກຍອດວິວໂນ່ນນີ້ນັ້ນ ຕ້ອງຕາມກະແສ ຕ້ອງມີດຣາມາ ບໍ່ ເປັນຄົນແບບວ່າ ບໍ່ເອົາອີ່ສັງເລີຍ ພຽງແຕ່ວ່າ ມີຄົນເບິ່ງຂ້ອຍຮອດ 10 ຄົນ ເອີຍ ມີແຮງກະຢ່າມັນແຫຼະ ມີກຳລັງໃຈຖ່າຍຄລິບແມ່ນວ່າລຽບຮ້ອຍ. ບອກນ້ອງຂ້ອຍວ່າແມ່ໃຫຍ່ຕາດຳເປັນຄົນຂີ້ຄ້ານ. ຂີ້ຄ້ານ ຂີ້ຄ້ານ ຄົນເລື່ອງຂີ້ຄ້ານນັ້ນ ຂີ້ຄ້ານ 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 ຕ້ອງໄດ້ຝືນໂຕເອງໃດ໋ ແຕ່ວ່າຄັນໄດ້ຝອຍນີ້ນະເຮີ້ຍ ແຈ້ງກໍໄດ້ ແຈ້ງກໍໄດ້ ໄດ້ຝອຍ ແຕ່ວ່າຊ່ວງນີ້ເຂົ້າພັນສາແລ້ວກໍຊິງົດຝອຍກ່ອນ ຝອຍກໍບໍ່ໄດ້ຝອຍແນວຜິດແນວຮ້າຍດອກພີ່ນ້ອງ ຝອຍແນວມ່ວນ ຂະໜາດງົດຍັງໄປເວົ້າເລື່ອງຜີສູ່ເຂົາຟັງ ຍັງເຮັດໃຫ້ນ້ອງໆຢ້ານຢູ່. ວ່າຍາກໆ ອະ ແມ່ນ ຍັງອອກມາເວົ້າໃຫ້ເຈົ້າຟັງ. ບາດນີ້ນ້ອງນະ ຫ້ອງມີແຜນໄປໃກ້ໆ ອີ່ຫຍັງກໍເອີ້ນແດ່ເດີ ແຖວປາກຊົງປາກເຊເນາະ ກໍພໍໄດ້ໄປເກັບນຳກັນ. ແຮມາປາກເຊຍາມໃດຫັ້ນ ມາຮອດແມ່ໃຫຍ່ຢູ່ໃສ ຖ້າສ່ວນຫຼາຍໂທຫາເພິ່ນຍາກໆເດີ. ຂ້ອຍ ບາງທີຂ້ອຍໄປຈັ່ງຊີ້ ຂ້ອຍກໍບໍ່ໃຊ້ເນັດ. ຫັ້ນແຫຼະ ສ່ວນຫຼາຍຄົນຕິດຕໍ່ຍາກ ຂ້ອຍເປັນຄົນບໍ່ແບບວ່າ ບໍ່ອີ່ສັງຫັ້ນນະ. ຄືຂ້ອຍມາປາກເຊ ບາງເທື່ອເຮົາຢາກຊຸມແບບວ່າເຊີໄພເນາະ ໄປກິນຕຳສົ້ມປາເຈ ກໍຕ້ອງແຈ້ງກ່ອນ. ປາດ ຕ້ອງນັດໄວ້ເດີ ບໍ່ນັດບໍ່ໄດ້ເຈີກັນເດີ. ວຽກຂ້ອຍກໍເຮັດຫຼາຍວຽກອີກແລ້ວຫັ້ນ ເຮັດຫຼາຍແນວຈັ່ງຊີ້ຫັ້ນນະ ແລ້ວນ້ອງລັດຄືກັນ ມາເຊຫັ້ນກໍຊວນແດ່. ໄປແຕ່ກັບແຟນຫຼາຍ ມາຜູ້ດຽວ ອິນໂທເວີດ. ມາຜູ້ດຽວ ອິນໂທເວີດ ມາຜູ້ດຽວຫັ້ນແຫຼະ ຍ້ອນວ່າອິນໂທເວີດແລ້ວເກືອບມາໃນເມືອງບໍ່ໄດ້ເຮີ້ຍ. ໄປຢູ່ໃນ ໄປຢູ່ໄຮ່ນາພຸ້ນ. ແລ້ວແມ່ນບໍ່ນີ້ ກຽມແລ້ວແມ່ນບໍ່ນີ້ ພ້ອມແລ້ວ. ອ້າວ ແມ່ໃຫຍ່ຕາດຳກໍຊິໄດ້ໄປອາບນ້ຳແລ້ວໄດ໋ພີ່ນ້ອງ ເພາະວ່າເພິ່ນແລ້ວແລ້ວ ແຕ່ວ່າກໍບໍ່ຕ້ອງກັງວົນ ຂ້ອຍນີ້ຕ້ອງແລ້ວກ່ອນນ້ອງລັດແນ່ນອນ ເພາະວ່າຂ້ອຍເປັນຄົນປຸບປັບ ປຸບປັບ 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 ຈັ່ງຊີ້ຫັ້ນນະ. ແລ້ວເດ້ ເຫຼືອແຕ່ທາລິບແລ້ວກໍໄປ. ແມ່ນບໍ່? ໂອ້ຍ ຄົນງາມເຂົາບໍ່ທາຫຼາຍເນາະ ເຮົາລະເຂົ້າໃຈຜິດ. ບໍ່ ໄປຮອດນັ້ນມັນກໍອອກຄືເກົ່າ ເພາະວ່າເຫື່ອອອກ. ກໍຝາກຕິດຕາມແດ່ເດີ ຕາດຳສາວລາວໃຕ້ ແລ້ວກໍທີມງານເຮົາເບິດທຸກຄົນເດີພີ່ນ້ອງ ຝາກຮັບຊົມໃຫ້ແດ່ ແລ້ວກໍທີ່ສຳຄັນຢ່າລືມ ຈະຊິໄປກົດຂ້າມໂຄສະນາເບິ່ງໃຫ້ແດ່ໜ້ອຍໜຶ່ງເນາະພີ່ນ້ອງ ພໍແບບວ່າໃຫ້ເຮົາມີກຳລັງໃຈ. 3 ເດືອນແລ້ວໃດ໋ 3 ເດືອນແລ້ວໃດ໋ ເງິນບໍ່ຂຶ້ນ. ແມ່ນ ແຕ່ກໍບໍ່ໄດ້ຊີຣຽສ ແຕ່ວ່າຢ້ານມັນຊິປິດຊ່ອງຂອງເຮົາຫັ້ນນະ ຢ້ານມັນຊິມີກົດມາໃໝ່ວ່າ ເອີຍ ເຈົ້າເຮັດເງິນຊ້າຫຼາຍ ເຈົ້າອັບຊ້າຫຼາຍ. ແມ່ນ ບັດນີ້ຢ້ານວ່າມັນຊິມີແຜນວ່າ ອ້າວ ເງິນເຈົ້າເດືອນໜຶ່ງບໍ່ຮອດ 100 ມັນຕັດ ມັນຕັດ ເຮັດຈັ່ງໃດ? ພໍດີໂລດພີ່ນ້ອງ ຊິໄດ້ນັ່ງໂສກ ຊິລືມການປະຕິບັດທຳແລ້ວບາດນີ້. ທຸກສິ່ງທຸກຢ່າງຂັບເຄື່ອນໄປດ້ວຍເງິນຕາພີ່ນ້ອງ ເງິນທອງຊັບສິນ ແຕ່ຢ່າງໃດຢ່າງໜຶ່ງກໍໃຫ້ຮູ້ໄວ້ວ່າ ເອົາພໍສົມເຫດສົມຜົນ ພໍໄປພໍມາ ພໍຫຍິບຈ່າຍເນາະພີ່ນ້ອງ ບໍ່ໃຫ້ຫັກໂຫມເກີນໄປເດີ. ຕາດຳກໍເປັນກຳລັງໃຈໃຫ້ທຸກຄົນທີ່ຢູ່ບ້ານຢູ່ເມືອງ ທີ່ທໍ້ທີ່ແທ້ ສູ້ພີ່ນ້ອງ. ແມ່ໃຫຍ່ຕາດຳນີ້ເງິນເດືອນນີ້ ເດືອນໜຶ່ງນີ້ລາຍໄດ້ບໍ່ຮອດ 3,000 ບາດ ຈະເບິ່ງນີ້ ມາທ່ຽວຮອດເມືອງໄທເດືອນໜຶ່ງສາມເທື່ອສີ່ເທື່ອຍັງມາໄດ້ເນາະ. ບໍ່ຕ້ອງຄິດຫຼາຍ ແລ້ວກະທີ່ສຳຄັນເນາະພີ່ນ້ອງ ມາທ່ຽວເມືອງໄທ ນອນບ້ານຄົນໄທ ສະດວກສະບາຍເນາະພີ່ນ້ອງ. ໄປຫ້ອງລົດຢາກໄປຖະໜົນ ບໍ່ ເບິ່ງຊື່ ໆ ຖະໜົນໂຕທີ່ວ່າເພິ່ນວ່າມີພະຍານາກຫັ້ນບໍ່ຈະເດ້? ຕະຫຼາດຮາກມູນຫັ້ນເດ້. ຕະຫຼາດຮາກມູນຢູ່ຈຸດໃດ? ຢູ່ອັນສະພານມັນມີສາມອັນເນາະ ໂຕເຮົາໄປຫັ້ນໂຕກາງ ໂຕເບື້ອງເທິງນີ້ ເບື້ອງຂວາມື ຕະຫຼາດຮາກມູນ. ຊັ້ນກໍຊວນລາວຢູ່ ຄັນລາວຢາກໄປ. ຢູ່ບໍ່ໄດ້ນະ ປາຫານຫຼາຍໆໝ່ອງເລີຍ. ຂະຍ້ອນເພິ່ນຊິມີລູກມີຜົວຄືຂ້ອຍເນາະ. ປາຫານຫຼາຍ. ຂະໜາດເຂົາເປັນຜູ້ສາວ ຊື້ເຄື່ອງຖິ້ມໄວ້ຢູ່ຮ້ານເປັນເທົ່າໃດຮ້ອຍ ແລ້ວເຮົາໜີປະ ມັນເປັນບໍ່ແລະ ບໍ່ໄດ້ຮອດເລີຍ ຖ້າວ່າຈະຊິເມືອມື້ອື່ນ ມື້ອື່ນເຊົ້າມັນກໍຕ້ອງບໍ່ເຊົ້າ ເພື່ອຊິຮອດບ້ານເຮົາກໍຕ້ອງເພນຕ້ອງແລງ ຄືຮູ້ຫັ້ນແຫຼະ ເດີນທາງມັນບໍ່ໄດ້ໃຊ້ເວລາ ເຄີຍໄປແລ້ວ ເຮົາເມືອ ມີການຍົວະກັນຢູ່ເກີດຂຶ້ນ ບໍ່ເດີ ສົມມຸດວ່າອອກຕີ ຈະຕື່ນເຊົ້າ ມື້ອື່ນຈະຕື່ນເຊົ້າບໍ່ໄດ້ແນ່ນອນ ຢ່າງໜ້ອຍເຈົ້າກໍຕ້ອງ 8 ໂມງເຈົ້າຈຶ່ງເຄື່ອນຂະບວນໄດ້ 9 ໂມງຮອດດ່ານ 10 ໂມງຮອດປາກເຊ 11 12 ໂມງຮອດບ້ານຄືເກົ່າ ຫັ້ນນະ ມັນບໍ່ເຊົ້າແຮງ ອ້າວ ເອົາທີ່ສະບາຍໃຈເນາະພີ່ນ້ອງ ເຮົາຕ້ອງມີແບບວ່າມີລິມິດ ມັນຈຶ່ງໄດ້ຫຼາຍເທື່ອ ຄັນເທື່ອດຽວເຕັມທີ່ແລ້ວແບບກິນຫັ້ນແຫຼະ ເອົ້າ ກິນເທື່ອດຽວອີ່ມແລ້ວກໍເບື່ອ ເຮົາຕ້ອງຄ່ອຍກິນ ເພື່ອໃຫ້ຄິດຮອດຫັ້ນນະ ຕ້ອງແນວນັ້ນ ປິດຄລິບໃຫ້ແດ່ຄັນຊັ້ນນະ ເອົາ ຊັ້ນພີ່ນ້ອງ ມື້ນີ້ກໍຂອບໃຈແມ່ໃຫຍ່ຕາດຳເດີ ພາມາຮູ້ຈັກເສຍຕາມ ແລ້ວກະພີ່ກິກເນາະ ຖືວ່າເປັນການຮູ້ຈັກຮັກແພງ ແລ້ວກະໄດ້ຮູ້ຈັກກັບນ້ອງລາດ ຮູ້ຈັກຮັກແພງກັນໄວ້ເດີ ຢ່າງໜ້ອຍກໍຢູ່ບ້ານດຽວກັນແລ້ວ ມີໂອກາດ ຢູ່ບ້ານດຽວກັນເນາະ ໄປຫາ ບັດນີ້ມັນໃກ້ໆກັນ ຊິຂີ່ລົດຈັກໄຟຟ້າແລ້ວໄປຫາເພິ່ນແວ່ນໆໄປ ໄປອັນ ໄປຫາ ໄປເບິ່ງໃສ່ ຕຶກເບັດຕຶກຫຍັງ ໄປນອນຢູ່ຫັ້ນຄືນໜຶ່ງ ພາໄປຫາກິນມື້ໜຶ່ງ ເປັນຕາມ່ວນ ຄລິບອາບນ້ຳ ຄົນຖືກ້ອງຈົນອ້າປາກ ຄົນຖືກ້ອງ ໄປອັນນັ້ນບໍ່ ໄປເຮັດຄລິບອາບນ້ຳແມ່ໃຫຍ່ ແຕ່ສະອອນເຂົາເດ້ ເອົາແມ່ ຄັນວ່າຢາກໃຫ້ໄປອາບນ້ຳນຳສາວລັດນີ້ ຕິດຕາມລາວໃຫ້ມັນຮອດ 10000 ຄົນ ແມ່ຊິໄປອາບນ້ຳນຳ ຂອງຂ້ອຍ ຕິດຕາມລາວ 10000 ຄົນຂຶ້ນນີ້ ບອກໂລດວ່າ ເອີ ຮ້ອງ 10000 ຄົນແລ້ວມາ ຊິໄປຫາບາດນີ້ ເພີ່ມອີກ 10000 ນີ້ພັນ ເອີ ເພີ່ມອີກ 10000 ເອີ ກໍເປັນສອງສາມໝື່ນພຸ້ນແຫຼະເນາະ ໃຫ້ເພິ່ນ ເພີ່ມໃຫ້ມັນຫົກເຈັດໝື່ນພຸ້ນແຫຼະ ພີ່ນ້ອງກໍຢາກໄດ້ໂລໄດ້ເດອີ່ຫຍັງຄືກັນ ເຈົ້າກໍຢາກໄດ້ໂລອີກ ເອີ ຢາກໄດ້ຄືກັນ ໂອ້ຍ ເທວະດາເອີຍ ຢາກໄດ້ໂລ ຄວາມພູມໃຈ ຄວາມພູມໃຈຂອງການ ແມ່ບ້ານນາເຕັມໂຕເລີຍເດີ ເອີ ເນາະ ຢູ່ໄຮ່ຢູ່ນາ ຊິແບບບໍ່ເຂົ້າເມືອງເຂົ້າກຸງອີກແລ້ວໄດ໋ FC ແຮງວ່າ ອັນນ້ອງດຳບໍ່ສົມກັບການຢູ່ນາເລີຍ ເຂົ້າມາເມືອງຊາຈຶ່ງມີອໍລາ ຄຳແສງກວ່ານ້ອງລັດຊາວ່າຊັ້ນ ແມ່ນຄວາມເຂົາວ່າຫັ້ນແຫຼະເນາະ ເຂົາຜູ້ໃຫຍ່ເຂົາກໍແນມເຫັນ ວ່າຊັ້ນຊາ ເຂົາແຍງເຮົາເດ້ ຄູ່ຄລິບເຮົາ ເບິ່ງ ວັນນີ້ເຮົາກໍຊິກຽມສຳພາລະເນາະ ແມ່ນ ຊື້ຂອງແລ້ວກໍອອກໄປເລີຍ ເພາະວ່າມັນຊິເສຍເວລາ ຈ້າ ເນາະ ອ່ະ ຝາກເດີພີ່ນ້ອງ ຝາກແດ່ເດີ ຝາກໜ້ອຍໜຶ່ງເນາະພີ່ນ້ອງ ພີ່ນ້ອງທາງຝັ່ງໄທ ຫຼືວ່າຕ່າງປະເທດທີ່ຈະຂ້າມໄປທ່ຽວບ້ານແມ່ໃຫຍ່ຕາດຳ ຫຼືວ່າທ່ຽວຝັ່ງລາວ ປັດຈຸບັນນີ້ແມ່ນວ່າຕ້ອງໄດ້ກອກຂໍ້ມູນແບບຝັ່ງໄທເພິ່ນເຄັ່ງເດີພີ່ນ້ອງ ກອກຂໍ້ມູນທີ່ຢູ່ ຜູ້ໃດພັກໂຮງແຮມກໍໃສ່ທີ່ຢູ່ໂຮງແຮມ ຜູ້ໃດພັກເຮືອນຍາດ ເຮືອນພີ່ນ້ອງ ຄົນຮັກຄົນແພງ ໝູ່ຄູ່ກໍໃສ່ເລກທີ່ເຮືອນບ້ານຄືກັນ ແຕ່ວ່າຢາກແນະນຳໜ້ອຍໜຶ່ງ ຢາກສະດວກສະບາຍ ພັກໂຮງແຮມເດີພີ່ນ້ອງ ສະດວກສະບາຍເນາະ ແນະນຳ ມີແຕ່ວ່າໄປແວະໄປກິນເຂົ້າໄປອີ່ຫຍັງແລ້ວ ແລ້ວຈຶ່ງເຮົາໄປພັກໂຮງແຮມ ເພື່ອຄວາມສະດວກສະບາຍ ເພື່ອແບບວ່າສຳບາຍໃຈເບິດທຸກຝ່າຍວ່າຊັ້ນຊະພີ່ນ້ອງ ເອີ ແມ່ໃຫຍ່ຕາດຳກໍຊິໄປກ່ອນ ສະບາຍດີເດີພີ່ນ້ອງເດີ ໄປໃນຊຸດປະຕິບັດທຳ ມາປະຕິບັດທຳຢູ່ຝັ່ງໄທ ໄດ້ອະໄລກັບໄປ ໄດ້ຄວາມສຸກສະບາຍກາຍໃຈເນາະພີ່ນ້ອງເນາະ ວ່າຊັ້ນຊະ.